ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ການນຳແຂວງຈຳປາສັກ ລົງຢ້ຽມຢາມປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ທີ່ເມືອງຊະນະສົມບູນ ແຂວງຈຳປາສັກ. ໃນວັນທີ 7 ຕຸລາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ຄະນະ ໄດ້ລົງໄປຢ້ຽມຢາມມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ທີ່ເມືອງຊະນະສົມບູນ ແຂວງຈຳປາສັກ, ເຊິ່ງພິທີຈັດຂຶ້ນຢູ່ທີ່ສາລາໂຮງທຳ ວັດບ້ານພັດທະນາຄີລີ, ໂດຍມີທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ພ້ອມດ້ວຍບັນດາການນຳພະແນກການກ່ຽວຂ້ອງຂອງແຂວງ ແລະ ກົມກອງ, ຫ້ອງການທີ່ກ່ຽວຂ້ອງຂອງເມືອງ, ຄະນະພັກຮາກຖານກຸ່ມ, ອົງການປົກຄອງບ້ານ, ປະຊາຊົນ ແລະ ນ້ອງນັກຮຽນພາຍໃນເມືອງຊະນະສົມບູນເຂົ້າຮ່ວມ. ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ໄດ້ລາຍງານສະພາບຈຸດພິເສດຂອງເມືອງ ແລະ ສະພາບນ້ຳຖ້ວມຢູ່ທີ່ເມືອງຊະນະສົມບູນ, ເຊິ່ງໃນປີ 2025 ໄດ້ເກີດມີສະພາບນ້ຳຖ້ວມທັງໝົດສາມຄັ້ງ, ລວມມີ 26 ບ້ານ, 1,000 ກວ່າຄອບຄົວ, ມີຈຳນວນຄົນ 3,849 ຄົນ, ຍິງ 2,481 ຄົນ ໄດ້ຮັບຜົນກະທົບ, ເນື້ອທີ່ນາຖືກຖ້ວມປະມານ 1,000 ກວ່າເຮັກຕາ. ໂດຍສະເພາະຢູ່ທີ່ບ້ານພັດທະນາຄີລີ, ຄອບຄົວທີ່ຖືກຜົນກະທົບມີ 30 ຄອບຄົວ, ເນື້ອທີ່ນາຖືກເສຍຫາຍ 23 ເຮັກຕາ. ພາຫະນະຕ່າງໆ ແລະ ສັດລ້ຽງແມ່ນໄດ້ເຄື່ອນຍ້າຍໄປຢູ່ທີ່ຈຸດທີ່ສູງ ແລະ ປອດໄພ. ເສັ້ນທາງເຂົ້າບ້ານທີ່ຖືກຖ້ວມມີທັງໝົດສີ່ບ້ານຄື ບ້ານຄີລີ, ບ້ານນາຂາມ, ບ້ານແກ້ງໄມ້ເຮ້ຍ, ບ້ານໂສໂລນ້ອຍ. ນອກຈາກນ້ຳຖ້ວມທາງແລ້ວ, ຍັງມີເສົາໄຟຟ້າຫັກ ແລະ ຕາຝັ່ງເຈື່ອນອີກຈຳນວນໜຶ່ງ. ຕໍ່ກັບເຫດການໄພພິບັດທີ່ເກີດຂຶ້ນນັ້ນ, ເບື້ອງຕົ້ນທາງອົງການປົກຄອງແຂວງສົມທົບກັບອົງການປົກຄອງເມືອງ ໄດ້ລົງຕິດຕາມຢ່າງໃກ້ຊິດ ແລະ ຊ່ວຍເຫຼືອສຸກເສີນໃຫ້ແກ່ບ້ານທີ່ໄດ້ຮັບຜົນກະທົບ. ໃນໂອກາດນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໃນນາມຄະນະກຳມະການຄຸ້ມຄອງໄພພິບັດລະດັບຊາດ ໄດ້ສະແດງຄວາມເຫັນອົກເຫັນໃຈຕໍ່ສະພາບ ແລະ ຄວາມຫຍຸ້ງຍາກຂອງປະຊາຊົນເມືອງຊະນະສົມບູນ, ເຊິ່ງໄດ້ສ້າງຄວາມເສຍຫາຍໃຫ້ແກ່ຊັບສິນ, ເຮືອນຊານ, ເນື້ອທີ່ທຳການຜະລິດ ແລະ ພື້ນຖານໂຄງລ່າງຂອງພໍ່ແມ່ປະຊາຊົນ, ເຊິ່ງເຊື່ອໝັ້ນວ່າ ດ້ວຍຄວາມສາມັກຄີຮັກແພງກັນ ແລະ ເຊື່ອໝັ້ນແນວທາງນະໂຍບາຍຂອງພັກ ພາຍໃຕ້ການນຳພາຂອງຄະນະພັກຂັ້ນຕ່າງໆຂອງແຂວງຈຳປາສັກ, ບັນຫາອຸປະສັກຕ່າງໆນີ້ຈະສາມາດນຳພາປະຊາຊົນຜ່ານຜ່າໄປດ້ວຍດີ ແລະ ສືບຕໍ່ຍາດເອົາຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາເສດຖະກິດທ້ອງຖິ່ນ, ເປັນຕົ້ນແມ່ນຂະບວນການຊຸກຍູ້ການຜະລິດຂອງປະຊາຊົນຊາວເມືອງຊະນະສົມບູນ. ພ້ອມນີ້, ທ່ານຍັງໄດ້ຍົກໃຫ້ເຫັນສະພາບພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ, ສະພາບການພັດທະນາເສດຖະກິດສັງຄົມແຫ່ງຊາດ, ສະພາບຫາງສຽງ ແລະ ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນພາຍໃນປະເທດ, ໂດຍສະເພາະແມ່ນການຈັດຕັ້ງປະຕິບັດສອງວາລະແຫ່ງຊາດ, ການສະເຫຼີມສະຫຼອງສາມວັນປະຫວັດສາດຄື ຄົບຮອບ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕິດພັນກັບການສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ເພື່ອໃຫ້ປະຊາຊົນມີສ່ວນຮ່ວມໃນຂະບວນການສາມວັນດັ່ງກ່າວ ແລະ ມີສະຕິຕໍ່ກົນອຸບາຍຂອງກຸ່ມຄົນທີ່ບໍ່ຫວັງດີຕໍ່ປະເທດ. ໃນຕອນທ້າຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນຜູ້ປະສົບໄພນ້ຳຖ້ວມຢູ່ທີ່ເມືອງຊະນະສົມບູນໃນປີ 2025. ໃນນັ້ນປະກອບມີເຂົ້າສານ, ໝີ່, ປາກະປ໋ອງ, ນ້ຳດື່ມ ແລະ ເຄື່ອງໃຊ້ທີ່ຈຳເປັນໃນຄົວເຮືອນອີກຈຳນວນໜຶ່ງ. ແລະ ເນື່ອງໃນໂອກາດວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ມອບຄອມພິວເຕີພ້ອມປຣິນເຕີ ແລະ ອຸປະກອນການຮຽນການສອນໃຫ້ແກ່ໂຮງຮຽນມັດທະຍົມສົມບູນຫົວໂຂງ ເມືອງໂຂງ ແຂວງຈຳປາສັກຕື່ມອີກ.